ໄປນຳຜູ້ບ່າວລາວຍັງວ່າດອກ ມາຕົວະວ່າຢາກເມືອບ້ານ ວ່າແມ່ຊອມໃຈຕິເນາະ ວ່າແມ່ປ່ວຍ ແມ່ປ່ວຍ. ໂອ້ ລ້ຽງມາແຕ່ນ້ອຍແທ້ເນາະ ເວົ້າຈັ່ງໃດເນາະ ລ້ຽງລູກມາແຕ່ລະຄົນແຫຼະ ລ້ຽງມາອີກເນາະ ຄົນຄິດ ທາງແມ່ກໍບໍ່ຮູ້ ໃຜກໍບໍ່ຮູ້ ໄປກະ ເລື່ອງກໍບອກຕົງກໍໄດ້. ບັດນີ້ມາຕົວະແບບວ່າຊັ້ນຊີ້ ມັນຄົນເຮົາກໍຄິດ ມັນຄິດ ມັນອຸກໃຈວ່າມັນແບບວ່າ ໄຫ້ເດ້ເນາະ ຍ່າງປົບໄປເດ້ຜູ້ ໄປ ບໍ່ໄຫວເນາະ ມັນແບບວ່າຄິດຂະໜາດນີ້ພຸ້ນ ບັດນີ້ ໄຫ້ເດ້ເນາະ ມັນຕົວະມາຫຼາຍຢ່າງເນາະ ຍັງອະໄພໄດ້. ເວົ້າເລື່ອງແມ່ວ່າລ້ຽງມາລ້ຽງລູກແມ່ວ່າຊອມໃຈ ຍັງຊອມໃຈຈັ່ງໄດ້ມານີ້. ເອົາ ຢ່າດອກ ຄິດຫຍັງຫຼາຍ. ໂດຍ. ເຈົ້າໃຫຍ່ແລ້ວ ເຈົ້າຄວນຄິດວ່າແນວໃດມັນຜິດມັນຖືກ. ໂດຍ. ແຕ່ວ່າກໍເດນ້ຳຕາບໍ່ໄຫ້ດອກ ອອກເອງ ມັນເຈັບໃຈແຮງນະ. ບໍ່ໄດ້ໄຫ້ ແຕ່ອອກເອງ. ໂດຍ. ແບບເຈັບໃຈແຮງ ເຈັບໃຈອີ່ຫຼີ ມັນບອກແບບວ່າ ປະ ຖິ້ມຂີ້ ຖິ້ມໂລດນະ ວ່າ ຄືຖິ້ມເລີຍ ວ່ານີ້. ບໍ່ ແມ່ຊອມໃຈວ່າຖິ້ມໂລດນະ ກໍຄືວ່າ ເຈັບໝ່ອງນີ້ແຮງທີ່ສຸດ. ໂດຍ. ສະບາຍດີເດີພີ່ນ້ອງ FC ເບິດສູ່ຜູ້ສູ່ຄົນເນາະ ຫຼັງຈາກມາແຕ່ຕາມຫາທາງນ້ອງນ້ຳຝົນ ພີ່ນ້ອງເອີຍ ໄປກະໄປຈົນຮອດເຊໂນ ໄປຮອດບ່ອນລາວເຄີຍເຮັດວຽກເຮັດງານພຸ້ນແຫຼະ ບ່ອນເກົ່າກໍບໍ່ເຫັນ ໄປບ່ອນໃໝ່ກໍບໍ່ພໍ້. ດຽວເຮົາກໍມາຮອດເຮືອນ ແລ້ວກໍຈັ່ງຊິໂອ້ລົມກັນຈັກນິດຈັກໜ້ອຍ ພີ່ນ້ອງເອີຍເນາະ ຕາມຫາ ເພາະວ່າທາງທອງໃສຂ້ອງໃຈ ທາງທອງໃສເຈົ້າວ່ານັ່ງໄຫ້ແລ້ວບໍ່ຈັກ ໃສ ໂດຍ ສະບາຍດີເດີ. ເຮັດຈັ່ງໃດ? ກໍປົກກະຕິ ຄິດນິດໜຶ່ງ. ຄິດຢູ່ໜ້ອຍໜຶ່ງ. ໃຜດອກບໍ່ຄິດຫຼາຍ ຈະຄິດໜ້ອຍເນາະ. ແລ້ວກໍຕົວນັ້ນຜູ້ວ່າຄິດຫຼາຍແດ່ ເຈົ້າບໍ່ໄດ້ ນອນຢູ່ຜູ້ດຽວຄິດໜ້ອຍໜຶ່ງ. ນອນຢູ່ຜູ້ດຽວຄິດໜ້ອຍໜຶ່ງ. ເຄີຍພາໄປຮອດເຊໂນ ພີ່ນ້ອງເອີຍເນາະ. ໄປ ດຽວລົງໄປຂ້າງລ່າງກ່ອນ ພີ່ນ້ອງເອີຍ ບາດນີ້. ໃສແມ່ຕູ້ ບໍ່ເຫັນລາວຊ້ຳ. ໄປກ່ອນ. ໄປ ໂຫດອັນນີ້ ບໍ່ໄດ້ວິນບໍ່? ວິນບໍ່? ວິນຫົວບໍ່? ຫຶ? ເມົາບໍ່? ເມົາລົດບໍ່? ກໍບໍ່ໄດ້ເມົາໄດ໋. ເປັນຈັ່ງໃດ ເມື່ອຍບໍ່? ກໍເມື່ອຍຢູ່. ໄປຫາເມຍບໍ່ພໍ້ເມຍ ເມື່ອຍ. ເບິດຫວັງບໍ່? ເບິດຫວັງ. ໂອ້ ຢ່າຕັ້ງໃຈ. ຢ່າພາເບິດຫວັງ ຄົນເຮົາ ຊີວິດຍັງບໍ່ສິ້ນ. ໂດຍ ກໍຕ້ອງດີ້ນກັນໄປ. ກໍບໍ່ຄິດຈັ່ງໃດດອກ ກະໄປໄດ້ກໍໄປດີນະ ກໍລູກເຮົາລູກກະ ກໍຊິເຫັນລູກກະມາຢາມລູກກໍໄດ້ ບໍ່ຫຍັງດອກ ແຕ່ທາງເມື່ອຍຄືເຫັນລູກຫັ້ນນະ. ເຫັນລູກກໍໄດ້ ວ່າຫຍັງ. ເມື່ອກີ້ນີ້ພີ່ນ້ອງເອີຍ ເຮົາໄດ້ໄປຄຸຍກັບອັນ ດຽວໄປນັ່ງລົມກັນຢູ່ພຸ້ນພີ່ນ້ອງເອີຍ ເພາະວ່າມັນກະຫຼາຍແນວເຮົາຢາກເວົ້າຢູ່ເນາະ. ພໍດີທາງພໍ່ທີເພິ່ນໃຫ້ແມ່ຊື້ເຂົ້າມາໃຫ້ ເບິ່ງເອົາກ່ອນ. ເຈົ້າມາຫິ້ວເອົາດູເຂົ້ານີ້ ຊື້ມາຝາກກ່ອນ. ເອົາເດີໝວກນີ້ ເອົາລົງມາ ເຂົ້າປະ ໄປຕັ້ງໄວ້ໂຕະພຸ້ນແຫຼະ. ໂອ້ຍ ພີ່ນ້ອງເອີຍ ໄປນຳຫາເມຍກໍບໍ່ພໍ້ຊ້ຳ. ໄປນຳຫາກໍບໍ່ພໍ້ແລ້ວ ຈັກເຂົາໄປຢູ່ຊິໃດ. ຊື້ເຂົ້າມາ ນີ້ ອຸ້ມໄປລະ. ໄປນັ່ງຢູ່ຮົ່ມຄາພຸ້ນ ຖືໄປພຸ້ນກະເປົາເຂົ້ານະ. ໂອ້ ນີ້ເດ້ ຊື້ເຂົ້າມາໃຫ້ເພິ່ນ. ເອົາ ນັ່ງຢູ່ນີ້ບໍ່? ໄດ້ແມ່ຕູ້ໄປທາງໃດເດ້ ມິດສະໝ້ອຍບາດນີ້. ເອົາ ນັ່ງຢູ່ນີ້ແຫຼະຊະ. ຊື້ຊີ້ນແດ່ພີ່ນ້ອງນີ້ ກັບອັນນີ້ ເອົາ ນັ່ງລົງ. ເມື່ອຍບໍ່? ເມື່ອຍແຮງ. ເມື່ອຍແລ້ວກະ ເອົາ ຫັນໜ້າມາ ນັ່ງມາ ເຈົ້າບີ. ເອົາ ແມ່ຕູ້ບໍ່ຢູ່ຊ້ຳພີ່ນ້ອງເອີຍ ໄປ ອັນນີ້ເນາະ ມື້ນີ້ເຮົາກະມາແລ້ວພີ່ນ້ອງເອີຍ ມາແຕ່ຕາມຫາທາງນ້ຳຝົນນັ້ນແຫຼະ ວ່າພໍ້ບໍ່ ພໍ້ ພໍ້ແຕ່ບ່ອນເຮັດວຽກ ພໍ້ແຕ່ວຽກ ແຕ່ບໍ່ພໍ້ຄົນ ບໍ່ພໍ້ຄົນ. ຕອນທີ່ເຮົາເຂົ້າໄປນະ ເຮົາກໍບໍ່ໄດ້ຖ່າຍຄລິບພີ່ນ້ອງເອີຍເນາະ ເຮົາກໍຊິ ບ່ອນເກົ່ານະ ເຂົາບໍ່ໄດ້ກັບໄປອີກແລ້ວວ່າຊັ້ນ. ເຮົາກໍເຂົ້າໄປຫາທາງເຈົ້າຂອງຮ້ານເພິ່ນ ບ່ອນທີ່ວ່າຄລີນິກແຂ້ວຫັ້ນແຫຼະ ແມ່ນລາວໄປເຮັດວຽກ 2 ມື້ຢູ່ຫາ ແຕ່ລາວອອກມາໄປອີກລອບນີ້ ລາວບໍ່ໄດ້ເຂົ້າໄປ ລາວເຂົ້າໄປຢູ່ໜ້ອຍໜຶ່ງ ແຕ່ລາວກໍອອກໄປ ລາວວ່າ ລາວບອກວ່າລາວມາບ້ານ ເພິ່ນວ່າ ລາວກໍມາບ້ານແລ້ວລາວໄປອີກ. ອັນນີ້ເຮົາກໍໄປຖາມເຖິງເຈົ້າຂອງຮ້ານເພິ່ນເປັນທີ່ຮຽບຮ້ອຍ ທາງທອງໃສກໍໄດ້ຍິນເບິດເນາະ ທອງໃສເພິ່ນເວົ້າຫຍັງ ໂດຍ ແມ່ນບໍ່? ໂດຍ. ເພິ່ນກໍເວົ້າມາຫຼາຍສິ່ງຫຼາຍຢ່າງຢູ່ພີ່ນ້ອງເອີຍ. ກໍຄືວ່າຕອນນີ້ນ້ຳຝົນນະ ບໍ່ຮູ້ວ່າໄປຢູ່ໃສ. ບໍ່ຮູ້ວ່າທາງນ້ຳຝົນນີ້ໄປຢູ່ໃສຕອນນີ້ ເພາະວ່າລາວອອກແລ້ວຈາກບ່ອນຄລີນິກ. ເພິ່ນກໍໄປເວົ້າຫຼາຍສິ່ງຫຼາຍຢ່າງຢູ່ ຢູ່ໃນຫັ້ນກໍໄດ້ ເຮົາກໍບໍ່ຮູ້ຊິເວົ້າຈັ່ງໃດ ມີແຕ່ລໍຄອຍວ່າໃຫ້ລາວມາ ຄືທີ່ໄດ້ເວົ້າໄປຫັ້ນແຫຼະ. ຈັກຊິເວົ້າຈັ່ງໃດດີພີ່ນ້ອງເອີຍ. ລາວໄປເຮັດຢູ່ຫັ້ນນະ 2 ມື້ ໄປແຕ່ລຸ້ນກ່ອນພຸ້ນ ຫຼັງຈາກອອກແຕ່ໂຮງງານ ບ່ອນງານເກົ່າ ແລ້ວໄປບ່ອນໃໝ່ ອອກຈາກບ່ອນເກົ່າໄປບ່ອນໃໝ່ນະ 2 ມື້ ແລ້ວມາບ້ານ ບ້ານ ມາຊ່ວງນັ້ນ ແຕ່ວ່າເຮົາຮູ້ເບິດ ເປັນຫຍັງເປັນຫຍັງເພິ່ນເລົ່າໃຫ້ຟັງເບິດ ແຕ່ບໍ່ສາມາດທີ່ຊິເວົ້າອອກໄປໃນນີ້ໄດ້ເບິດ. ຂໍເວົ້າສ່ຳນີ້ ໄປບໍ່ພໍ້ລາວ ບໍ່ຮູ້ວ່າຕອນນີ້ລາວໄປຢູ່ໃສ. ຖ້າວ່າໄດ້ເຫັນຄລິບນີ້ ກະໃຫ້ກັບມາຫາແມ່ຫາລູກຫາຜົວຊະ ກັບມາກ່ອນ. ຄັນວ່າໄປຫາເງິນກະໃຫ້ໄດ້ເງິນໄດ້ຄຳ ບໍ່ໃຫ້ຕົວະບໍ່ໃຫ້ຕົ້ມ. ຖ້າຄິດຊິໄປຫາເງິນນະ ໃຫ້ບອກກັນດີໆ ແມ່ນບໍ່ທອງໃສ? ໂດຍ. ໄດ້ໄປຟັງເພິ່ນເວົ້າແລ້ວຮູ້ສຶກແນວໃດເຈົ້າ? ກໍຮູ້ສຶກໃດກໍເຂົ້າໃຈແລ້ວ. ຫື? ໂຕກໍເຂົ້າໃຈແລ້ວ. ເຂົ້າໃຈ ເຂົ້າໃຈ ເຂົ້າໃຈໃຜ? ທາງລາວເວົ້າ. ເຂົ້າໃຈຜູ້ເພິ່ນເວົ້າ ໂດຍ ເຈົ້າຂອງຮ້ານແມ່ນບໍ່? ໂດຍ ເຈົ້າຂອງຮ້ານ. ແຕ່ບໍ່ເຂົ້າໃຈເມຍ ວ່າເປັນຫຍັງຈັ່ງຕົວະ? ໂດຍ. ລາວບໍ່ໄດ້ຕົວະດອກ ລາວເວົ້າບໍ່ແມ່ນຊື່ໆ. ຈັກຊິເຮັດຈັ່ງໃດ ຄວາມຮູ້ສຶກເດ້ຕອນເພິ່ນເລົ່າໃຫ້ຟັງນະ? ຮູ້ສຶກກະ ເສຍໃຈຢູ່ບໍ່? ເສຍໃຈ ບໍ່ ເຈັບ ແບບວ່າ ບໍ່ຄິດວ່າເມຍຊິເວົ້າແບບນັ້ນ ເມຍຊິເວົ້າແບບນີ້ນະ ບໍ່ຄິດວ່າຊິໂດນແບບນີ້ນະ ເພິ່ນເຮັດແບບນີ້ ແມ່ນນະ. ຮູ້ສຶກເຈັບຂຶ້ນມາເລີຍ. ຖືວ່າເຈັບແຄ້ນມັນຂະໜາດນັ້ນ ເຈັບແຄ້ນຂະໜາດ. ແມ່ນຫຍັງໄຫ້ບໍ່? ບໍ່ ຄິດໜ້ອຍໜຶ່ງນະ ຄິດໜ້ອຍໜຶ່ງ. ເອົາໄປເດ້ພີ່ນ້ອງເອີຍ ບັດນີ້ ເອົາໄມ້ນຳຄໍເດ້ຫາ ພີ່ ຍ່າງມາພີ້. ຢາກໄຫ້ລະໄຫ້ໂລດຢູ່ນີ້. ບໍ່ ຄິດເຈັບໃຈແຫຼະ ຄິດເຈັບໃຈ. ໄປໄດ້ພີ່ນ້ອງ ເຈັບໃຈແຮງນະ. ຄືລາວເວົ້າວ່າເຈົ້າຂອງ ຫຼືວ່າເຖົ້າແກ່ເພິ່ນນະ ບອກລາວເບິດທຸກສິ່ງທຸກຢ່າງ ຄືກ່ຽວກັບນ້ຳຝົນນີ້ແຫຼະ. ໄຫ້ເດ້ພີ່ນ້ອງເອີຍ ກະອີ່ຕົນລາວຢູ່. ສາວບຸນກະບໍ່ຮູ້ຊິເວົ້າຈັ່ງໃດເນາະ. ດຽວໃຫ້ທອງໃສຕັ້ງສະຕິກ່ອນຈັກໜ້ອຍ. ເປັນຫຍັງທອງໃສ? ແມ່ລ້ຽງມາແຕ່ນ້ອຍແທ້ ໄດ້ເວົ້າແມ່ທຳໃຈມາບາດນີ້. ໂອ້ ເສຍໃຈບໍ່? ເສຍໃຈແລ້ວນີ້ກໍ ແມ່ລ້ຽງມາແຕ່ນ້ອຍ ແມ່ທຳໃຈນີ້. ເສຍໃຈໄດ້ຍິນທີ່ວ່າເຖົ້າແກ່ເກົ່າເພິ່ນເວົ້າໃຫ້ຟັງ. ໂດຍ ເຖົ້າແກ່ເກົ່າເວົ້າໃຫ້ຟັງນະ ວ່າຢາກມາບ້ານນີ້ວ່າແມ່ທຳໃຈ ແມ່ຊອມໃຈ ທຳໃຈ ທຳໃຈນະ ໂຊນະ. ລາວລ້ຽງລູກມັນຍັງຫັນຢູ່ວ່າໂຊ ຄິດຜູ້ດຽວອະ. ມາຄິດໃນລົດນີ້ ມັນນ້ຳຕາໄຫຼເອງ ວ່າຢາກໄຫ້ກໍນ້ຳຕາໄຫຼເອງນະ. ນ້ຳຕາໄຫຼເລີຍ. ກໍຢູ່ກັບລູກກໍບໍ່ເປັນຫຍັງດອກ ແບບແມ່ນັ້ນລ້ຽງລູກຈະມາຈັ່ງໃດ ຈັກປີແລ້ວ ລ້ຽງຕົວຕໍ່ອີກ ມາບ້ານວ່າແມ່ວ່າທຳໃຈນີ້ນະ ຊອມໃຈຈັ່ງນີ້ ບໍ່ໄດ້ແມ່ທຳໃຈນະ. ພາຕາມຫາເມຍມາພັດບໍ່ເຫັນ ພີ່ນ້ອງເອີຍ. ເຈີທາງເຖົ້າແກ່ເພິ່ນເວົ້າໃຫ້ຟັງວ່າ ເປັນຈັ່ງໃດຈັ່ງໃດໄດ໋ ທອງໃສນ້ຳຕາໄຫຼເລີຍ. ບໍ່ຄິດວ່າເມຍຊິເວົ້າຈັ່ງຊັ້ນນະ ບໍ່ຄິດວ່າເມຍຊິເວົ້າແບບນັ້ນ. ເຈົ້າກໍບໍ່ຕ້ອງຄິດຫຍັງຫຼາຍ ອີ່ຫຍັງຊິເກີດມັນກໍເກີດ ມີແຕ່ເຈົ້າກໍຕັ້ງມົກຕັ້ງໃຈ ຄັນເຈົ້າຊິເອົາຈັ່ງໃດກໍແລ້ວແຕ່ເຈົ້າຊິຄິດເດີ ແມ່ກໍພາໄປນຳໄດ້ສ່ຳນີ້. ໂດຍ. ດຽວ ໄປນຳຜູ້ບ່າວລາວຍັງວ່າດອກ ມາຕົວະວ່າຢາກເມືອບ້ານ ວ່າແມ່ຊ້ອມໃຈຕິເນາະ ວ່າແມ່ປ່ວຍ ແມ່ປ່ວຍ. ໂອ້ ລ້ຽງມາແຕ່ນ້ອຍແທ້ນະ ວ່າດຽວຈັ່ງໃດ ຈັ່ງໃດເນາະ ລ້ຽງລູກມາແຕ່ລະຄົນແຫຼະ ລ້ຽງມາອີກ. ມານັ່ງທາງພີ້ປະ ມັນແດດປະ ປະ ທອງໃສ ບໍ່ຕ້ອງຄິດຫຍັງຫຼາຍນີ້ ເອົ້າ. ໄປຜູ້ບ່າວນະ ໄປໄດ້ໄປດີ ໃຄໄປແລ້ວກະ ໃຫ້ໄປແລ້ວກະບອກຫຍັງກ່ອນເດ້ ມັນຈະໃຫ້ຄິດຫຼາຍຄົນທາງນີ້ ຄິດແຕ່ນີ້ມັນອຸກເນາະ ຄົນຄິດທາງນີ້ ທາງແມ່ກໍບໍ່ຮູ້ ໃຜກໍບໍ່ຮູ້ ໄປກະ ເລື່ອງກໍບອກຕົງກໍໄດ້. ບັດນີ້ມາຕົວະແບບວ່າຊັ້ນຊີ້ ມັນຄົນເຮົາກໍຄິດ ມັນຄິດ ມັນອຸກໃຈວ່າມັນແບບວ່າ ໄຫ້ເດ້ເນາະ ຍ່າງປົບໄປເດ້ຜູ້ ໄປ ບໍ່ໄຫວເນາະ ມັນແບບວ່າຄິດຂະໜາດນີ້ພຸ້ນ ບັດນີ້ ໄຫ້ເດ້ເນາະ ມັນຕົວະມາຫຼາຍຢ່າງ ເຮົາຍັງອະໄພໄດ້. ເວົ້າເລື່ອງແມ່ວ່າລ້ຽງມາລ້ຽງລູກແມ່ວ່າຊ້ອມໃຈ ຍັງຊ້ອມໃຈຈັ່ງໄດ້ມານີ້. ເອົາ ຢ່າດອກ ເອົາຂອງນີ້ກິນແຊບ ໂຕນີ້ໃສ່ຖົງຢາງນີ້ລະ. ນີ້ ທອງໃສເອີຍ ໂດຍ ອັນນີ້ເປັນ ອັນນີ້ຊີ້ນແຫ້ງ ພໍ່ທີລາວໃຫ້ແມ່ຊື້ໃຫ້ກັບເຂົ້າເດີ. ໂດຍ ເຂົ້ານຳເຮືອນເຈົ້ານະຍັງຫຼາຍປານໃດ? ກະຊື້ມາເຊົ້າ ເຈົ້າຊື້ ບ້ານຊື້ມານະ. ເຈົ້າຊື້ມາຫຼາຍປານໃດ? 150,000 ຊື້ 150,000 ໂດຍ ອັນນີ້ແມ່ຊື້ 180,000 ນີ້ ນີ້ ແລ້ວກະໝາກເງາະໄວ້ຝາກລູກເຈົ້າ ເຈົ້າຢາກກິນນີ້ຊີ້ນແຫ້ງເດີ. ບໍ່ຕ້ອງຄິດຫຍັງຫຼາຍ ກະຊິຫຼຸດໜ້ອຍໜຶ່ງເນາະ 150,000 ກະ ຟັງເດີ ແມ່ຊິບອກ ບໍ່ຕ້ອງຄິດຫຍັງຫຼາຍ. ໂດຍ. ເຈົ້າໃຫຍ່ແລ້ວ ເຈົ້າຄວນຄິດວ່າແນວໃດມັນຜິດມັນຖືກ. ໂດຍ. ແຕ່ວ່າກະເດນ້ຳຕາບໍ່ໃຫ້ດອກ ອອກເອງ ມັນເຈັບໃຈແຮງນະ. ບໍ່ໄດ້ໃຫ້ ແຕ່ອອກເອງ. ໂດຍ ແບບເຈັບໃຈແຮງ ເຈັບໃຈອີ່ຫຼີ ມັນບອກແບບວ່າ ປະ ຖິ້ມຂີ້ ຖິ້ມໂລດນະ ວ່າ ຄືຖິ້ມເລີຍ ວ່ານີ້. ບໍ່ ແມ່ຊ້ອມໃຈວ່າຖິ້ມໂລດນະ ຄືວ່າ ເຈັບໝ່ອງນີ້ແຮງທີ່ສຸດ. ໂດຍ. ແຕ່ເຮົາກໍຍັງບໍ່ຮູ້ວ່າຕອນນີ້ວ່າລາວຢູ່ໃສ ທີ່ເຮົາໄປຮູ້ນະ ມີແຕ່ວ່າເຄື່ອງລາວນະຍັງເອົາມາບໍ່ເບິດ. ໂດຍ ຍັງສີ່ຫ້າໂຕ ເພິ່ນເວົ້າກີ້ນີ້. ເຈົ້າຄືບໍ່ຂຶ້ນໄປເອົາຊະ ເຄື່ອງລາວກີ້ນີ້? ວ່າຫັ້ນແຫຼະ ປະໃຫ້ເນາະ. ມີແຕ່ທຳໃຈສະບາຍ ກິນເຂົ້າໃຫ້ແຊບ ນອນໃຫ້ອີ່ມ. ຢ່າໄປຄິດ ເຈົ້ານະ ຢ່າໄປເຮັດໃນສິ່ງທີ່ບໍ່ດີເດີ ຢ່າຄິດໃນສິ່ງທີ່ບໍ່ດີ. ເຈົ້າກໍຢູ່ນຳແມ່ເຖົ້ານຳຫຍັງໄປກ່ອນ. ເບິ່ງລູກເບິ່ງເຕົ້າເຮົາ ມີກໍກິນ ບໍ່ມີກໍຢ່າ ຫາມາໃຫ້ລູກໃຫ້ເຕົ້າຫັ້ນແຫຼະ. ລາງເທື່ອລາວໄປຫາເງິນໄດ້ເງິນຫຼາຍແລ້ວ ລາວອາດຊິມາ. ເຮົາບໍ່ຮູ້ວ່າຕອນນີ້ລາວໄປດີຫຼືໄປຮ້າຍ ເຮົາກໍຍັງບໍ່ຮູ້ພີ່ນ້ອງເອີຍ. ຈັກໄປນຳຄົນດີຫຼືຄົນຊົ່ວ ອາດຊິມີຄົນຍົວະ ຄົນຕົວະ ຄົນຕົ້ມໄປ ເຮົາກໍບໍ່ຮູ້ນີ້. ເຫັນທາງເຖົ້າແກ່ເພິ່ນບອກກໍວ່າເຫັນລາວແຂນຊ່ອຍໆອີ່ຫຼີ ແຕ່ລາວນະບໍ່ໄດ້ຊື້ໃຫ້ ລາວວ່າເນາະ. ໂດຍ. ເຫັນເພິ່ນແຂນຊ່ອຍໆນີ້ ລາວວ່າ ແຕ່ລາວບໍ່ໄດ້ເປັນຄົນຊື້ໃຫ້ ລາວບອກ. ລາວຄິດວ່າຂາຍມູນ ລາວຄິດວ່າມາບ້ານແລ້ວ ມາບ້ານ. ເອົາ ຢ່າດອກ ມີແຕ່ເຮົາເບິ່ງໄປ. ມີຫຍັງຊິເກີດກໍມັນຕ້ອງເກີດ ກໍໃຫ້ມັນເກີດ. ໂດຍ. ເຮົາຜູ້ຢູ່ເຮືອນກໍເບິ່ງລູກເບິ່ງເຕົ້າ ເບິ່ງແມ່ເອົາບຸນນີ້ລະ ເຮືອນນີ້ກໍຢູ່ນີ້ ຄືບອກຫັ້ນແຫຼະເດີ. ໂດຍ. ກໍເຈົ້າກໍບອກທາງແມ່ເຖົ້າ ຄັນວ່າລາວໄດ້ຍິນກໍຄ່ອຍບອກລາວ ລາວພໍໄດ້ຍິນຢູ່ບໍ່? ໄດ້ຍິນຢູ່. ແລ້ວເຈົ້າກໍບອກອັນພໍ່ເຖົ້າຫຍັງທີ່ເຈົ້າເວົ້າຫາ ເຈົ້າໄປປຶກສານຳເພິ່ນແດ່ເດີ. ໄປຄຸຍນຳເພິ່ນ. ພໍອົດພໍເວົ້າກໍເວົ້າໄປ ຄັນໃຫ້ເຮົາເມືອນະ ເຮົາບໍ່ເມືອ ວ່າຊີ້ ເຮົາຊິຢູ່ນີ້ພໍ່ເຖົ້າເອີຍ ວ່າຊີ້ເດີ. ເພາະວ່າເຮົາກໍບໍ່ຮູ້ວ່າເມຍເຮົາຊິມາມື້ໃດ ເພາະວ່າຕິດຕໍ່ບໍ່ໄດ້ພີ່ນ້ອງເອີຍ. ຈັກຊິວ່າພີ່ນ້ອງເອີຍເນາະ. ເອົາ ມີແຕ່ໃຫ້ອັນນີ້ໃຫ້ເຈົ້າຂອບບຸນຂອບຄຸນພໍ່ທີເດີລູກ. ເອົາ ໃຫ້ຫຼາຍ ພໍ່ທີເດີ ຊື້ເຂົ້າ ແລ້ວກໍຊື້ໃນຊີ້ນແຫ້ງກັບເງາະນີ້ ກໍພໍ່ທີມີແຕ່ຄວາມສຸກ ຄວາມເຈັບໃຫ້ໄດ້ ຄວາມໄຂ້ຢ່າໃຫ້ມີ. ເດີນໄປທາງງານທາງໃດກໍຮອດຕະຫຼອດປອດໄພ. ສາທຸ ກໍເຄີຍເຫັນນ້ຳຕາລູກຜູ້ຊາຍ ພີ່ນ້ອງເອີຍ. ບໍ່ເຈັບໃຈເດ້ ເຫັນວ່າຫຼາຍ ຫຼາຍສິ່ງຫຼາຍຢ່າງ ຕົວລູກຄິດມານີ້ ກັບລູກມາແຕ່ບ້ານ. ລູກຢາກໄລ່ມາ ເລື່ອງແຕ່ວ່າຄວາມລັກກໍແມ່ນ ເລື່ອງລັກກໍແມ່ນ ແຕ່ລູກກໍບໍ່ເວົ້າຫຍັງກັບມັນ. ບໍ່ເຈັບໃຈຕົວດຽວນະ ນ້ຳຕາໄຫຼເລີຍແຫຼະ. ແຕ່ຂະໜາດແມ່ລ້ຽງແທ້ຍັງວ່າຊ້ຳໃຈຕາຍ ໂທ້. ອັນ ແມ່ກໍບໍ່ຈັກຊິວ່າເນາະ ຊ້ຳໃຈຕາຍ ເພາະນັ້ນແຫຼະ ເຂົາກໍວ່າ ໂອ້ ໃຈຕາຍ ເຂົາຖືໄປວັນສະຫວັນ ເຂົາຍັງຮັບເວົ້າແລ້ວ ເຂົາເຖົ້າແກ່ເຂົາເວົ້າເນາະ. ເຖົ້າແກ່ເພິ່ນກໍໃຈດີເດ້ພີ່ນ້ອງ ເຮົາກໍໄປນັ່ງຄຸຍນຳເພິ່ນໂດນເຕີບ. ເພິ່ນກໍເວົ້າລາຍລະອຽດໃຫ້ເບິດ ທັງຜົວທັງເມຍ ເພິ່ນເວົ້າໃຫ້ຟັງ. ໂດຍ. ເພາະວ່າທີ່ເຮົາໄປນີ້ກະເພື່ອທອງໃສຢາກແນ່ໃຈ ທອງໃສວ່າຢາກໄປເຫັນ ຢາກໄປເຫັນເຖົ້າແກ່ເພິ່ນ. ຖ້າແມ່ນເຖົ້າແກ່ຊື້ຄຳໃຫ້ ຫຼື ທອງໃສນະຢາກໄປຂອບຄຸນເພິ່ນ ແຕ່ໄປແລ້ວເພິ່ນວ່າເພິ່ນບໍ່ໄດ້ຊື້ໃຫ້ ເພິ່ນວ່າເນາະ. ໂດຍ. ເພິ່ນມາເຮັດນຳນະສອງມື້ ເພິ່ນບອກນະ ແລ້ວເພິ່ນກະຂໍກັບບ້ານ ເພິ່ນກະເອົາເງິນໃຫ້ ວ່າແມ່ບໍ່ສຳບາຍ ວ່າຊັ້ນ. ລາວກໍເລີຍເອົາເງິນໃຫ້ແຫຼະ ເພິ່ນກໍເລີຍມາ ມາແລ້ວບັດມາຢູ່ໄດ້ 4-5 ມື້ແລ້ວກັບໄປອີກ ກັບໄປວ່າໄປຢູ່ຂອງເກົ່າແມ່ນບໍ່? ບັດໄປແລ້ວລາວວ່າເພິ່ນມາໜ້ອຍໜຶ່ງ ແລ້ວເພິ່ນກໍອອກໄປ ແຕ່ບໍ່ຮູ້ວ່າໄປໃສ. ມາຫຍັງໜ້ອຍໜຶ່ງ ເອົາເກີບບໍ່ ຄືວ່າ ຈັກມາເອົາຫຍັງລາວເວົ້ານະ ຈັກກັນ. ແລ້ວເພິ່ນກໍໄປອີກ ເພາະວ່າບ່ອນລາວນອນກັບບ່ອນເຮັດວຽກນະ ມັນຄົນລະບ່ອນ ລາວວ່າ. ເພິ່ນມີເຮືອນຄົນພັກຂອງຄົນອີກຕ່າງຫາກ ເພິ່ນບອກນະ. ແຕ່ວ່າພໍເຮົາໄປເຫັນແລ້ວ ໂອ້ຍ ເພິ່ນກໍນັ່ງຄຸຍນຳດີພີ່ນ້ອງເອີຍ. ເພິ່ນກໍເອົາອັນນັ້ນໃຫ້ສາວບຸນ ເປັນເບີຕິດຕໍ່ຂອງເພິ່ນຫັ້ນລະເນາະ. ເພິ່ນຢາກໄດ້ຄົນງານເພິ່ນວ່າ ເພາະວ່າເພິ່ນກໍຂາດແມ່ບ້ານພີ່ນ້ອງເອີຍເນາະ. ມີແຕ່ຕັ້ງມົກຕັ້ງໃຈເດີ ໂດຍ ມີຫຍັງກໍໃຫ້ໂທຫາເດີ. ໂດຍ. ເປັນຈັ່ງໃດ ອັນໃຫ້ແລະເງິນຄ່າວັດນະ? ກໍໃຫ້ແມ່ແສນໜຶ່ງ ແລ້ວຈ່າຍກ່ອນແສນໜຶ່ງ ຊິຫາໃໝ່ອີກ. ໂອ້ ຊິໃຫ້ເພິ່ນຈ່າຍກ່ອນແສນໜຶ່ງ. ໂດຍ ເງິນໃຊ້ແລ້ວ 60 ດຽວຊື້ນ້ຳມັນລົດ. ເປັນຈັ່ງໃດ? ຈັ່ງໃດກະເຈົ້າກໍຢູ່ໄປ ເຈົ້າຢ່າເຮັດໃນສິ່ງທີ່ມັນບໍ່ດີເດີ. ເຮົາຢູ່ນຳເພິ່ນເດີ. ໂດຍ. ເຮົາມາຢູ່ນຳເພິ່ນ ກະຢູ່ເຮືອນເຈົ້າ ຖືວ່າເຮືອນເຈົ້າຫຼັງນີ້ນະ. ເຮືອນຂອງເຈົ້າຫັ້ນແຫຼະ ເຈົ້າກໍເຄີຍຮູ້ແລ້ວວ່າຜູ້ໃຫຍ່ເຮັດໃຫ້ເຈົ້າ. ໂດຍ. ໃຫ້ເຈົ້າຢູ່ ເຈົ້າກໍມີສິດຢູ່. ບໍ່ແມ່ນວ່າຊິມາອັນໃຫ້ເຈົ້າເມືອ ບໍ່ແມ່ນດອກ. ເຈົ້າກໍຢູ່ເຮັດໄຮ່ເຮັດນາສູ່ແມ່ເຖົ້າຕານາຍກິນ. ໂດຍ. ເອົາຂຶ້ນໄວ້ເດີ ຊີ້ນແຫ້ງນີ້ເດີນີ້. ໂດຍ. ລາວວ່າ ນີ້ແຫຼະພີ່ນ້ອງ ຊີ້ນຊື້ແສນໜຶ່ງ ຊີ້ນກໍໝາກເງາະກໍ 60 ເຂົ້ານີ້ 180,000 ລວມເບິດແລ້ວກໍ 280,000 ຜູ້ເບິດ 300,000 ເບິດ 340,000 ຊື້ໃຫ້ທອງໃສນີ້ເນາະ. ກໍເປັນເງິນທາງພໍ່ທີເພິ່ນ ເພິ່ນວ່າ ໂດຍ ອີ່ຕົນທອງໃສວ່າຊັ້ນ ຊື້ໄປຝາກໄປຕ້ອນ ພາໄປຕາມຫາເມຍກໍຜິດຫວັງພີ່ນ້ອງເອີຍ ໄປກໍບໍ່ພໍ້ບໍ່ເຫັນ. ບໍ່ຢາກເວົ້າຫຼາຍພີ່ນ້ອງເອີຍ ໃຫ້ມັນນັ້ນສ່ຳນີ້ສາກ່ອນ. ຖ້າວ່າຫຍັງກະ ຖ້າຢາກກັບມາກະໄປຫາເງິນ ກະໄປໃນທາງທີ່ດີ ກະບໍ່ມີຜູ້ຫ້າມດອກ. ແມ່ນຢູ່ວ່າຊີວິດຂອງໃຜຂອງມັນເນາະ. ເຮົາມີຄອບຄົວກະຢາກ ຄັນໄປທາງໃດກະຢາກໄປນຳກັນແມ່ນບໍ່? ໂດຍ. ແຕ່ກ່ອນກະບໍ່ເປັນແນວນີ້ເດ້ພີ່ນ້ອງ ຂ້າໄປເຮັດວຽກນີ້ມັນກະເລີຍ ໂອ້ ເງິນທອງນະມັນເຮັດໃຫ້ຄົນ ອັນ ຫຍັງບໍ່ ຄືເພິ່ນວ່າບໍ່ເນາະ ເງິນນີ້ຊື້ຫຍັງກະໄດ້ວ່າຊັ້ນ ແມ່ນອີ່ຫຼີບໍ່ທອງໃສ? ຮະ? ຊິວ່າດອກ ບໍ່ ເປັນນຳເຮົາບໍ່ມີເງິນນີ້ບໍ່ເນາະ? ແມ່ຕູ້ກໍຈັກໄປທາງໃດຊ້ຳພີ່ນ້ອງເອີຍເນາະ. ລົງໜ້ານະ ບໍ່ຕ້ອງ ລົງລານແລ້ວກໍ ບໍ່ຕ້ອງຄິດຫຍັງຫຼາຍ ຢ່າໄປ ໂດຍ ຄິດນັ້ນໃດ ໄປຄິດສັ້ນບໍ່ໄດ້ເດ້ເອີຍ. ບໍ່ມີດອກ. ກາງຄ່ຳກາງຄືນຢ່າໄປຂີ່ລົດໄປປືດໆປາດໆເດີ ຄ່ຳມາແລ້ວກໍນອນ ຄັນຢາກອອກນາແລ້ວກໍຍ່າງອອກໄປ ເພາະວ່າເຮົາໄປຄ່ຳຄືນເຮົານອນແລ້ວກໍລອຍລັກລົດເຮົາ ອັນຕະລາຍເດ້ທອງໃສເອີຍ. ໄປຊະພີ່ນ້ອງເອີຍ ມື້ນີ້ກໍບໍ່ມີຫຍັງຫຼາຍ ບໍ່ລົບກວນທອງໃສແຫຼະ ຖ້າວ່າຈັ່ງໃດກໍມື້ໜ້າພຸ້ນແຫຼະ ສະບຸນກໍຊິມາໃໝ່ເນາະ. ມື້ນີ້ກໍຄືເຮົາຊິຂໍໂຕກັບບ້ານກ່ອນມື້ນີ້ ໃຫ້ກຳລັງໃຈທອງໃສແດ່ເດີພີ່ນ້ອງເດີ. ມື້ນີ້ເສຍໃຈແຮງຈົນນ້ຳຕາຕົກຍາວໆ ທອງໃສກໍໄດ້. ໄປ ຈັ່ງໃດກໍ ມື້ໜ້າພີ່ນ້ອງ ສາວບຸນກໍຈັ່ງຊິມາໃໝ່ ມີຫຍັງກໍໃຫ້ທາງທອງໃສໂທຫາເດີ. ໂດຍ. ສູ້ໆ ຍິ້ມເຂົ້າໄວ້ ກິນເຂົ້າຫຼາຍໆ ພັກຜ່ອນໃຫ້ເຍີະ ໆ. ໂດຍ. ເບິ່ງ ຂັບລົດກໍຄ່ອຍໄປຄ່ອຍມາ ລະມັດລະວັງ ມີຫຍັງກໍຄ່ອຍເວົ້າຄ່ອຍຈາກັນເດີ ເພາະວ່າເລື່ອງນີ້ນັ້ນ ມັນເປັນເລື່ອງຂອງຜົວເມຍ ແລະ ຄອບຄົວຂອງເຈົ້າ. ໂດຍ. ແມ່ກໍເວົ້າໃຫ້ໄດ້ບໍ່ຫຼາຍ ເລື່ອງຊີວິດຂອງຄົນ ເຮົາຕັດສິນໃຫ້ບໍ່ໄດ້ ຄືເພິ່ນເວົ້າຫັ້ນແຫຼະ ແຕ່ລູກຕົວເອງຍັງລ້ຽງບໍ່ໄດ້ ລ້ຽງໄດ້ແຕ່ເຂົ້າກັບປາ ສ່ວນຈິດໃຈເຂົາລ້ຽງບໍ່ໄດ້. ອັນນີ້ຄືກັນ ຈິດໃຈຂອງຄົນມັນຫ້າມກັນບໍ່ໄດ້ ໃຜຊິຄິດຈັ່ງໃດກໍແລ້ວແຕ່ ໃຜຊິເວົ້າຈັ່ງໃດກໍຢ່າ ເຮົາຫ້າມຄວາມຄິດຂອງຄົນບໍ່ໄດ້ ມັນຊີວິດຂອງໃຜຂອງມັນ ໂດຍ ແລ້ວແຕ່ໃຜຊິເລືອກທາງຍ່າງຂອງໃຜຂອງມັນເນາະ. ໂດຍ. ຍ່າງທາງຜິດກໍຢຽບໜາມ ໂດຍ ຍ່າງທາງແປນກໍບໍ່ຢຽບ. ໂດຍ. ຄືເພິ່ນເວົ້າຫັ້ນແຫຼະ. ໄປດີກໍໄປ ວ່າໄປດີກໍງາມ ໃຄ່ແລ້ວ ໄປຍັງມີເວົ້າເລື່ອງທາງຫຼັງອີກ ວ່ານັ້ນຊີ້ເນາະ ຄິດນັ້ນໂລດກໍແບບ ເລີຍເຫຼືອໃຈ ເຫຼືອໃຈນຳນະ. ເອົາ ຢ່າມັນ ປ່ອຍມັນ ຄົນເຮົາພີ່ນ້ອງເອີຍ ບໍ່ມີຫຍັງຫຼາຍດອກ ບາບກັບຜູ້ທຳ ກຳກັບຜູ້ສ້າງ ເຮັດດີກໍໄດ້ດີ ເຮັດຊົ່ວກໍໄດ້ຊົ່ວ ຊຸມື້ນີ້ມັນບໍ່ໄດ້ຫຍັງດອກ ໃຜເຮັດດີກໍໄດ້ດີ. ໂດຍ ຄືເພິ່ນເວົ້າຫັ້ນແຫຼະເນາະ. ໂດຍ. ໄປ ດຽວແມ່ຊິກັບກ່ອນເດີ ມີຫຍັງກໍໂທຫາເດີ. ໂດຍ. ສະບາຍດີ. ໂດຍ ສະບາຍດີ. ໂດຍ. ໂດຍ. ໃຈເດີ ແມ່ພາລູກຊິຕາມຫາກໍບໍ່ພໍ້ ບໍ່ພໍ້ເມຍຊ້ຳ ບໍ່ພໍ້ເມຍ. ໂອ້ ນ້ຳຕາໄຫຼເລີຍພີ່ນ້ອງເອີຍ. ຖືກ ໂອ້ຍ ຖືກເຫັນນັ້ນມັນແບບເຈັບຂະໜາດນັ້ນເລີຍ ເວົ້າຄຳນີ້ນະມາ. ເອົາ ຢ່າມັນ ກືນເຂົ້າໄວ້ ວ່າພີ່ນ້ອງເອີຍເນາະ ບໍ່ມີຫຍັງຫຼາຍ ທາງສາວບຸນກໍໄດ້ ຄືທອງໃສແຫຼະ ເຫຼືອໃຈແຮງວ່າຊັ້ນເນາະ. ສາວບຸນກະຈັກຊິວ່າຈັ່ງໃດພີ່ນ້ອງເອີຍ ເຮົາກະບໍ່ຢາກຫຍຸ້ງດອກ ເລື່ອງຂອງຄອບຄົວນີ້ກໍໄດ້ ແຕ່ວ່າທີ່ສາວບຸນມານີ້ຄືຫຍັງ ເຮົາກໍມາຟັງໄປ ຖ້າວ່າອີ່ຫຍັງເປັນຈັ່ງໃດ ເລື່ອງເຮືອນເລື່ອງຊານ ເຮົາຈັ່ງຄຸຍກັນທີຫຼັງເນາະ. ສຳລັບຄລິບນີ້ສາວບຸນກັບບ້ານກັບຊ່ອງກ່ອນ ຂໍໂຕກ່ອນ. ຂອບຄຸນຂອບຄຸນ FC ທຸກຄົນທີ່ເຂົ້າເບິ່ງເຂົ້າຊົມ ຖ້າວ່າເຮົາເວົ້າຜິດພາດປະການໃດກໍຂໍໂທດຂໍອະໄພເດີເນາະ. ສຳບາຍດີ.